ຜິດຫວັງກັບຄວາມຮັກຊ້ຳໆ, ເຈັບປວດຊ້ຳໆ, ແຕ່ກໍຍັງຕ້ອງການໃຜຈັກຄົນທີ່ເຂົ້າມາດູແລ, ເຕີມເຕັມຫົວໃຈດວງນີ້. ຜູ້ຍິງເຮົາຫຼາຍຄົນເມື່ອເລີ່ມມີຄວາມຮັກມັກຈະທຸ່ມສຸດຕົວ, ເພາະເຊື່ອວ່ານັ້ນແມ່ນການສະແດງເຖິງຄວາມຮັກທີ່ຄູ່ຮັກຄວນມີຕໍ່ກັນ. ແຕ່ຮູ້ຫຼືບໍ່ວ່າ ເມື່ອໃດກໍຕາມທີ່ເຈົ້າທຸ່ມສຸດຕົວ, ເຂົາຈະບໍ່ຮູ້ສຶກພິເສດກັບເຈົ້າ. ເຈົ້າຈະບໍ່ເປັນທີ່ໜ້າສົນໃຈສຳລັບເຂົາອີກ. ເພາະທຳມະຊາດຂອງຜູ້ຊາຍ 9 ໃນ 10 ມັກຄວາມທ້າທາຍ, ມັກການຄາດເດົາ, ມັກທີ່ຈະພິສູດຕົວເອງຢູ່ສະເໝີ. ເລື່ອງຄວາມຮັກກໍເຊັ່ນດຽວກັນ. ຈະຍົກສອງຕົວຢ່າງໃຫ້ເຂົ້າໃຈງ່າຍຂຶ້ນ. ເມື່ອມີຜູ້ຊາຍເຂົ້າມາຫາເຈົ້າ ເພື່ອຫວັງທີ່ຈະສ້າງຄວາມສຳພັນແບບຊູ້ສາວກັບເຈົ້າ, ເຂົາເຫຼົ່ານັ້ນຈະຫາທຸກວິຖີທາງເພື່ອໃຫ້ໄດ້ໃກ້ຊິດກັບເຈົ້າໃຫ້ໄວທີ່ສຸດ. ເຂົາຈະເຮັດສາລະພັດວິທີໃຫ້ເຈົ້າເຊື່ອໃຈ ແລະ ຕົກຫຼຸມຮັກເຂົາໃນທີ່ສຸດ. ເພາະດ້ວຍຄວາມເຊື່ອວ່າຮັກ, ເຈົ້າຈະຕົກລົງປົງໃຈ ແລະ ຍອມເປັນຂອງເຂົາ. ແລ້ວແມ່ນຫຍັງທີ່ເກີດຂຶ້ນຕໍ່ຈາກນັ້ນ? ຈະມີສອງເຫດການເກີດຂຶ້ນ. ອັນທີໜຶ່ງ ກໍຄືເຂົາຈະຮູ້ສຶກເບື່ອເຈົ້າ. ເຈົ້າຈະສັງເກດໄດ້ການກະທຳຂອງເຂົາບໍ່ໄດ້ຄືແຕ່ກ່ອນ. ກ່ອນຈະໄດ້ກັນ, ເຂົາຍອມເຮັດທຸກຢ່າງເພື່ອເຈົ້າ, ຈົນເຮັດໃຫ້ເຈົ້າອ່ອນໃຈ. ມາຕອນນີ້, ຫຼັງຈາກທີ່ໄດ້ກັນແລ້ວ, ນິໄສເປັນຄົນລະຄົນເລີຍ, ຈາກໜ້າມືເປັນຫຼັງມື. ເພາະຄວາມຮູ້ສຶກຂອງຜູ້ຊາຍ ປຽບສະເໝືອນເຂົາໄດ້ຜ່ານການສອບໄປແລ້ວ, ບໍ່ຈຳເປັນທີ່ເຂົາຈະມາຄົ້ນຫາຄຳຕອບ. ຄວາມແປກໃໝ່, ຄວາມຕື່ນເຕັ້ນຈະບໍ່ມີຢູ່ໃນຄວາມຮູ້ສຶກຂອງເຂົາ. ເຈົ້າຈະກາຍເປັນສິ່ງທີ່ໜ້າເບື່ອ, ຈະກາຍເປັນສິ່ງທີ່ຄຸ້ນເຄີຍ. ມັນເປັນສິ່ງທີ່ເສີຍໆສຳລັບເຂົາ. ເຫດການທີສອງທີ່ຈະເກີດຂຶ້ນກໍຄື ເມື່ອເຈົ້າໄດ້ທຸ່ມຕົວທຸກຢ່າງໃຫ້ເຂົາ, ເຈົ້າຈະມີຄວາມຮູ້ສຶກທີ່ຫຶງຫວງ, ອາການຄວາມເປັນເຈົ້າຂອງ, ຢາກພິສູດໃຫ້ຕົວເອງໝັ້ນໃຈວ່າເຂົາຄົນນັ້ນຍັງຮັກເຈົ້າຢູ່, ຍັງຮັກເຈົ້າທີ່ສຸດ, ຮັກເຈົ້າຄົນດຽວ. ອາລົມທີ່ຈະຕາມມານັ້ນຄືຄວາມລະແວງ, ບໍ່ໄວ້ໃຈ, ຢ້ານແຕ່ເຂົາຈະໄປມີຄົນອື່ນ, ຢ້ານແຕ່ເຂົາຈະນອກໃຈເຮົາ, ໂທເຊັກຢູ່ຕະຫຼອດເວລາວ່າເຮັດຫຍັງ, ຢູ່ໃສ, ຢູ່ກັບໃຜ ແລະ ດ້ວຍການກະທຳຂອງເຈົ້າ ຍິ່ງເພີ່ມທະວີຄູນຄວາມລຳຄານ, ຄວາມເບື່ອໜ່າຍໃຫ້ເຂົາຄົນນັ້ນ. ບັດນີ້ເຮົາມາເບິ່ງຕົວຢ່າງທີສອງກັນ ກັບຜູ້ຊາຍຄົນເດີມທີ່ຫວັງເຂົ້າມາສ້າງຄວາມສຳພັນແບບຊູ້ສາວກັບເຈົ້າ. ເຂົາກໍຍັງພະຍາຍາມຫາທຸກວິຖີທາງເພື່ອໃກ້ຊິດກັບເຈົ້າ, ແຕ່ຕອນນີ້ເຈົ້າຮູ້ກຳນົດລະດັບການທຸ່ມຕົວກັບຄວາມຮັກຄັ້ງນີ້, ຮູ້ວ່າຄວນປະກອບສ່ວນເທົ່າໃດ. ເວົ້າອີກຢ່າງໜຶ່ງໃຫ້ເຂົ້າໃຈກໍຄື ຮູ້ທີ່ຈະມອບຄວາມຮັກຢູ່ໃນລະດັບທີ່ເໝາະສົມ, ຖືກຕ້ອງ, ບໍ່ໜ້ອຍ ຫຼື ບໍ່ຫຼາຍເກີນໄປ. ໃຫ້ທຽບເທົ່າກັບຜູ້ຊາຍທີ່ເຂົາໄດ້ທຸ່ມຕົວກັບເຈົ້າ. ສາດຂອງຄວາມຮັກມີຢູ່ຄື ເມື່ອຜູ້ຊາຍທຸ່ມມາ 5 ເຈົ້າຄວນທຸ່ມກັບ 3 4 ຫຼືວ່າແມ້ແຕ່ 2. ສິ່ງເຫຼົ່ານີ້ຈະເຮັດໃຫ້ຜູ້ຊາຍປາດຖະໜາເຈົ້າ, ຮູ້ສຶກວ່າເຈົ້າເປັນສິ່ງທີ່ມີຄ່າ, ເອົາມາຍາກ, ຫາມາຍາກ. ເຂົາຈະພິສູດຕົວເອງ ແລ້ວຕາມເຈົ້າ. ຖ້າເຂົາທຸ່ມມາ 10 ເຈົ້າກໍທຸ່ມກັບ 5 6. ເມື່ອເຈົ້າຮູ້ປັບລະດັບການທຸ່ມໂຕໃຫ້ເໝາະສົມ, ຈະມີສອງເຫດການທີ່ເກີດຂຶ້ນ. ອັນທີໜຶ່ງຄື ເຈົ້າຈະບໍ່ເກີດອາການຫຶງຫວງ, ຈະບໍ່ກັງວົນ, ຈະບໍ່ມານັ່ງລະແວງວ່າເຂົາຈະມີຄົນໃໝ່, ເຈົ້າຈະມີຄວາມໝັ້ນໃຈໃນຄວາມຮັກຫຼາຍຂຶ້ນ. ເຫດການທີສອງທີ່ຈະຕາມມາກໍຄື ເນື່ອງຈາກເຈົ້າບໍ່ໄດ້ໄປສ້າງຄວາມລຳຄານໃຫ້ເຂົາ, ເນື່ອງຈາກເຈົ້າໝັ້ນໃຈໃນຄວາມຮັກທີ່ເຈົ້າມອບໃຫ້ເຂົາໃນລະດັບທີ່ເໝາະສົມ, ເຂົາຈະຮູ້ສຶກປາດຖະໜາເຈົ້າຢູ່ຕະຫຼອດເວລາ. ເຂົາຈະບໍ່ເບື່ອເຈົ້າ. ເຈົ້າຈະເປັນສິ່ງທີ່ໜ້າສົນໃຈ, ເປັນສິ່ງທີ່ໜ້າຄົ້ນຫາ, ຊວນຕິດຕາມ. ແລ້ວເຂົາກໍຈະຮັກເຈົ້າໂດຍທີ່ເຈົ້າບໍ່ໄດ້ໄປບັງຄັບເຂົາ ແລະ ໂອກາດຄວາມຮັກຈະແຕກຫັກຈະຫຼຸດໜ້ອຍລົງ. ແຕ່ຖ້າໃນກໍລະນີທີ່ຄວາມຮັກພັງຍ້ອນສາເຫດໃດກໍຕາມ, ຜົນທີ່ຈະຕາມມາ ເຈົ້າເອງກໍບໍ່ໄດ້ເຈັບຂະໜາດນັ້ນ. ເພາະວ່າຫຍັງ? ເພາະວ່າເຈົ້າບໍ່ໄດ້ທຸ່ມຕົວເກີນທີ່ເຂົາທຸ່ມຕົວໃຫ້ເຈົ້າ. ເຂົາທຸ່ມມາໃຫ້ເຈົ້າ 10 ເຈົ້າທຸ່ມກັບໄປແຕ່ 5 ຫຼືວ່າ 6 ເທົ່ານັ້ນ. ສະຫຼຸບຄື ໃຜທີ່ທຸ່ມໃນຄວາມຮັກຫຼາຍ, ຜູ້ນັ້ນກໍຈະເຈັບກວ່າ. ແຕ່ບໍ່ໄດ້ໝາຍຄວາມວ່າຈະຫ້າມໃຫ້ທຸກຄົນບໍ່ໃຫ້ທຸ່ມໂຕກັບຄວາມຮັກ. ບໍ່ຕ້ອງຮັກຫຼາຍ ຫຼືວ່າຮັກໜ້ອຍລົງ, ແຕ່ກຳລັງບອກວ່າຄວນປັບລະດັບຄວາມຮັກ, ການທຸ່ມໂຕຂອງເຈົ້າໃຫ້ເໝາະສົມກັບຄົນທີ່ເຈົ້າກຳລັງຄົບຫາ. ຫຼືເວົ້າງ່າຍໆອີກຢ່າງໜຶ່ງຄື ຮັກໃຫ້ຖືກຄົນນັ້ນເອງ. ສຸດທ້າຍຢາກບອກວ່າທຸກຄົນສາມາດຮັກໃຜກໍໄດ້ຕາມທີ່ໃຈຕ້ອງການ, ແຕ່ຂໍຢ່າງດຽວ, ທຸກຄົນຄວນຈະໃຊ້ສະຕິໃນການຕຶກຕອງວ່າຄວາມຮັກຄັ້ງນີ້ມັນມີຄວາມເປັນຈິງສ່ຳໃດ, ບໍ່ແມ່ນໃຊ້ແຕ່ຫົວໃຈ, ໃຊ້ແຕ່ຄວາມຮູ້ສຶກ, ເພາະທ້າຍທີ່ສຸດແລ້ວ ບໍ່ມີໃຜຮັກເຈົ້າໄດ້ເທົ່າທີ່ເຈົ້າຮັກຕົວເຈົ້າເອງ. ຫວັງວ່າສາວໆຈະບໍ່ອົກຫັກເພາະຄວາມຮູ້ບໍ່ເຖິງການ, ຈະບໍ່ອົກຫັກເພາະຄວາມທຸ່ມຕົວເກີນໄປ, ຮັກເຂົາເກີນໄປນະຈ້າ.